າໄດ້ພີ່ນ້ອງເອີຍ ກິນເຂົ້າຄາກາງນາເລີຍ. ມື້ນີ້ມັນຮ້ອນໂດຍພິເສດ ແລະ ມັນຮ້ອນຫຼາຍ ແລະ ກ່ຽວໄປຕາມຮົ່ມຕາມເງົານີ້ພີ່ນ້ອງ ກິນເຂົ້າຄາກາງນາເລີຍນີ້. ອັນນີ້ນີ້ພາດເຂົ້ານີ້ພີ່ນ້ອງ ມັນຮ້ອນຫຼາຍ. ແຈ່ວປາລະວັນ. ເກືອບໍ່ໄດ້ໃສ່ມັນ ຮ້ອນ ຮ້ອນຫຼາຍ. ບໍ່ກິນບໍ? ເອົາ ໄດ້ຈັກກ່ຽວນະ ຮ້ອນກະຢ່າ. ມາພີ່ນ້ອງ ຕຳບັກຫຸ່ງກັບກິນຄາກາງນາເລີຍ. ເອົາ ປາທູ 2 ໂມງຍັງລະ. ເຂົ້ານ້ອງສາວ ເພິ່ນປັ່ນແລ້ວ ຂົນບ່ອນ ຂົນວານນີ້ແຫຼະ ບ່ອນປ້າແປງຖ່າຍວານນີ້ແຫຼະພີ່ນ້ອງເດ້. ໄປເບິ່ງນຳກັນວ່າຊິໄດ້ຈັກສອບ ລົດກໍລົດອັນນັ້ນ ໄຖຈັກຄູໂບຕ້າເນາະ ເພິ່ນປັ່ນໂດຍລົດໄຖ. ທີມງານຈັກຄົນ? ໂອ້ຍ ທີມງານແຂງແຮງເນາະ. ສະບາຍດີຫົວໜ້າ 10 ເທາະ 10 ເທາະເທົ່າໃດ? 10 ສອບເທາະເທົ່າໃດ? 10 ເທາະ 10 ເປົາເອົາເທົ່າໃດ? ຮະ? ໄລຟ໌ສົດເລີຍບໍ? 10 ເປົາເອົາເທົ່າໃດ? ເອົາ 20 ເປົາເອົາເປົາໜຶ່ງ. ໂອ້ ໄລຟ໌ສົດເລີຍ. ໄລຟ໌ສົດເລີຍ. 20 ເປົາເອົາເປົາໜຶ່ງ. ບໍ? 20 ເປົາເອົາເປົາໜຶ່ງ. ບໍລິການໄດ້. ບໍລິການໄດ້ ໃຜມີລະສັ່ງເນາະ. ແຖວນີ້ແຄ່ ກໍໄດ້. ສະເພາະແຄມທາງນີ້ໄປ 56124994. ໂດຍ ສະຕັດ ສະຕັດ ມື້ນີ້ໄດ້ຈັກລ້ານລະ? ໂອ້ ເຮົາກໍເຮັດຫ້ອງນ້ຳແລ້ວນີ້. ບໍ? ຂຶ້ນມາຈາກຫ້ອງນ້ຳນີ້ ເທດາດຟ້າຫ້ອງນ້ຳ. ໄດ້ 3 ລ້ານແລ້ວມື້ນີ້ ໄດ້ 3 ລ້ານແລ້ວເດ້ພີ່ນ້ອງເອີຍ. ໄດ້ 3 ລ້ານແລ້ວນະມານີ້ ໄດ້ 3 ລ້ານລະ. ນີ້ຈັກອັນນີ້ທົນໄດ້ພີ່ນ້ອງ ຈັກ ໂອ້ຍ ບໍ່ແມ່ນ ບໍ່ແມ່ນນ້ຳມັນນັ້ນ ມືດຝົນມາແລ້ວ ເພາະວ່າກ່ຽວຊຸມື້ນີ້ບໍ່ໄດ້ກອງເຫິງເດ້ ພະລະຕ້ອຍໂລດໄດ໋. ອັນນີ້ປູຮັບປະກັນເພື່ອຢ້ານເຂົ້າເຫ່ຍເຂົ້າຕົກເນາະ ເພາະວ່າເຮົາຕ້ອງ ເພິ່ນຕ້ອງເຮັດລະອຽດ ຮັບປະກັນເລີຍ ຮັບປະກັນບໍ່ໃຫ້ເຫ່ຍ ເພິ່ນວ່າ ສະບາຍ. ທີມງານກະສອງສາມຄົນ ຊາວໜຸ່ມທີມງານກໍໄດ້ ທີມງານຊາວໜຸ່ມ ຊາວໜຸ່ມນະ ໄລຟ໌ສົດເລີຍພີ່ອ້າຍ. ໄດ້ 16 ສອບພີ່ນ້ອງ 16 ສອບ. ເຂົ້ານ້ອງສາວກໍຖືວ່າຈົບໄປເນາະ ເພາະວ່າໄດ້ 16 ສອບພີ່ນ້ອງ. ຄລິບນີ້ກໍຊິໄດ້ຂໍປິດຄລິບເດີພີ່ນ້ອງເດີ. ຄລິບໜ້າຄລິບໃນພົບພໍ້ກັນໃໝ່. ໄປກ່ອນພີ່ນ້ອງ.